ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າພີ່ນ້ອງ. ຫຼັງຈາກຝົນຕົກເບິດຄືນ ມື້ນີ້ກໍເກືອບເບິດມື້ ຕົກແລ້ວລະກະລິນພີ່ນ້ອງເອີຍ. ຊິພາກັນໄປເລາະເບິ່ງຮອຍຂີ້ກະຕ່າຍ. ນີ້ນ້ຳກະ ແຕ່ບໍ່ໄດ້ອຶ່ງຄ່ະ ບໍ່ມີອຶ່ງປີນີ້. ມື້ໜ້າຈົ່ມຢູ່ວ່າບໍ່ໄດ້ຫວ່ານກ້າ ຝົນບໍ່ຕົກ. ບັດມື້ນີ້ຝົນຕົກແລ້ວພັດ ນ້ຳມັນຫຼາຍເກີນ ມັນຫວ່ານບໍ່ໄດ້. ຫຼາຍຄົນກໍຊິລົງນາແລ້ວແຫຼະພີ່ນ້ອງເອີຍ ເຂົາກໍຄືຊິຫວ່ານແລ້ວແຫຼະ. ເຮົາກໍຍັງບໍ່ໄດ້ກ້າ ອີ່ແມ່ວ່າວັນທິດວ່າ ເພິ່ນວ່າຊິຫວ່ານກ້າກໍຫວ່ານບໍ່ໄດ້ ນ້ຳອັ່ງ ໄຮ່ນີ້ຫວ່ານບໍ່ໄດ້. ເອົ້າ ໄຮ່ນີ້ບໍ່ມີນ້ຳ ຄັນຂາດ. ຊິພາກັນມາເກັບຫອຍກະເພນແລ້ວແຫຼະ ຕອນນີ້ທ່ຽງແລ້ວ ເພາະວ່າຝົນມັນຕົກຍາມມື້ເຊົ້າ ເຮົາກະຢ້ານໜາວ ກໍເລີຍບໍ່ໄດ້ມາ. ແຕ່ກໍເຫັນຄົນເກັບ ອ້າວ ພະລາດ ເອົາ ທຳມະຊາດເກັບຢູ່. ຝົນຕົກກະຕົກມື້ດຽວກະຕົກລິນຊະພີ່ນ້ອງເອີຍ. ຄັນຕົກແຕ່ກາງຄືນກາງເວັນຢຸດກະຄືຊິນັ້ນຢູ່ ນ້ຳຖ້ວມຕາກ້າ ນ້ຳຖ້ວມບ່ອນໄວ້ກ້າ ແລ້ວກະບໍ່ໄດ້ຕົກກ້າ ຢ້ານເຂົ້າບໍ່ເກີດ. ມາເດີແມ່ ຊາ. ເອົ້າ ເຈົ້າມາຊາຫາຍ. ນີ້ພີ່ນ້ອງ ຈັກຊິໄດ້ສ່ຳໃດແຫຼະ ໄດ້ສ່ຳໃດກະເອົາ. ນ້ຳຫຼາຍອີ່ຫຼີ ພໍດີດຳນາສ່ຳນີ້. ຍ່າງໄປຖ້າຊາວຊາກ່ອນ ເລາະຫາຖ້າເພິ່ນ. ເກັບຫອຍ ໄດ້ບໍ່? ເຈົ້າວ່າເຂົາ ນີ້ເດ້ ຄັກອີ່ຫຼີ. ວ່າຈັກວ່າເຂົາເກັບແລ້ວຫວາ. ເຈົ້າມາກັບໃຜ? ນີ້ພີ່ນ້ອງ ເອີ ຄືຊິແມ່ນ. ນີ້ໆ ປໍ ຫາກະອອກແຕ່ເບົານີ້ພີ່ນ້ອງ ນີ້ໆໆ ໂອ້ຍ. ແນມຫາອີກກ່ອນ. ມາຊາ ມາຊາ ກະຈັກໄປທາງໃດ ມາຊາກະໄດ້. ປາ ຈິບ ເບິ່ງແດ່ພີ່ນ້ອງ ນ້ຳຢາກບົກເຕີບເລີຍເດ້ນີ້. ເອີ້ນມາຊາ ມາຊາກະເພິ່ນຍັງເລາະຢູ່ເນາະ. ມັນເລິກ ມັນຢູ່ພື້ນພຸ້ນ. ນ້ຳຈົນຖ້ວມຄານ. ແນມບໍ່ເຫັນຫຍັງເລີຍພີ່ນ້ອງເອີຍ. ເອົ້າ ມັນກະໝົດແລ້ວເນາະ ໝົດຫາແລ້ວແມ. ມັນເລິກກະຊິເຫັນລະ ມີແຕ່ຊິຕົກນ້ຳພຸ້ນແຫຼະດຽວນີ້ຫາ ຈັກພາໄປທາງໃດ ຢູ່ກາງທະເລ. ໄປຕາມຄັນຫັ້ນແລ້ວ. ຊິໜ້ອຍໄດ້ລອຍດອກ. ເຫັນບໍ່ພີ່ນ້ອງ? ນີ້ໆໆ ເຫັນບໍ່? ຈ໊ະເອ ສີ່ໜ່ວຍ. ນ້ຳມັນຍັງຫຼາຍຢູ່ ແລ້ວກໍແນມບໍ່ຄ່ອຍເຫັນ. ເຈີອີກແລ້ວຄ່ະ. ປ້າ ກໍໜໍ່ໄມ້ຫາຍເບິດເລີຍ. ນ້ຳຫຼາຍເກີນພີ່ນ້ອງ ເລາະຂຶ້ນເມືອແຫຼະບັດນີ້ ບໍ່ໄດ້ເລາະແລະ ຍ່າງເມືອແລ້ວແຫຼະ. ໄດ້ເທົ່ານີ້ ໝາກຫອຍກະບໍ່ທັນເຂົາ ບໍ່ທັນເຂົາ ຫຼືວ່ານ້ຳຫຼາຍວະ. ກັບບ້ານ ກັບບ້ານ ນ້ຳມັນຫຼາຍເກີນ. ຊິເມືອແລ້ວພີ່ນ້ອງເອີຍ ບໍ່ໄດ້ ໄດ້ນິດໜຶ່ງເນາະ ເພາະວ່າເຮົາມານີ້ກະເພນແຫຼະ ເພນແລ້ວ ຂະເຈົ້າຕື່ນແຕ່ເດິກໆມາຫາ ແປນເບິດເລີຍ. ເຂົາຕື່ນແຕ່ເດິກໆມາຫາ ໂຕພັດຕາເວັນເພນ ເບິດຕິ ບໍ່ທັນເຂົາ ໄດ້ຫຍິບໜຶ່ງ ມີແຕ່ຊິພາກັນເມືອແຫຼະ. ຖ່າຍຄລິບໄວ້ກໍລົງບໍ່ໄດ້ ບໍ່ມີສັນຍານພີ່ນ້ອງເອີຍ ມັນກໍເລີຍບໍ່ຄ່ອຍໄດ້ລົງຄລິບ ກັບຄວາມຈຳກໍອັນນັ້ນແດ່ ເຕັມແດ່ ມີແຕ່ຊິພາກັນເມືອແຫຼະບັດນີ້. ມີຫຍັງງົວຄືແລ່ນແທ້ນະ. ໃບໄມ້ຊື່ນບານແລ້ວ ຊາວນາກໍຊື່ນບານຄືກັນພີ່ນ້ອງ. ສຳລັບຄລິບນີ້ກໍຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພາມາຫາກິນລຸຍນ້ຳ ຝົນຕົກບາດດຽວເທື່ອດຽວກະລິນຊະ ນ້ຳກະລົ້ນຫຼາ ຕົກກ້າຈົນບໍ່ໄດ້ ເປັ່ງນ້ຳບໍ່ຕົກ. ພໍ້ກັນຄລິບໃໝ່ພີ່ນ້ອງ ບາຍບາຍ. ເຫັນສະພາບນ້ອງແລ້ວແມ່ນບໍ່? ສັກອີກ.